ສະບາຍດີທ່ານຜູ້ຊົມເນາະ ຕໍ່ຈາກຄລິບ EP ທີ່ແລ້ວພີ່ນ້ອງເອີຍເນາະ ຖືວ່າສາວນົກກໍລົງໄປເບິ່ງພໍ່ຄິງ ແລ້ວກໍເປັນດັ່ງທີ່ອ້າຍເຟືອງເພິ່ນມາສົ່ງຂ່າວພີ່ນ້ອງ. ສ່ວນອ້າຍເຟືອງເພິ່ນກໍທຳງານ ແລ້ວກໍເຮັດວຽກອະນາໄມ ພາເຂົາເຈົ້າອະນາໄມຢູ່ລຸ່ມເນາະ ພາບ່າວຊົງ ພາບ່າວຄູນຕິ ບ່າວນູນບໍ່ຕື່ນເທື່ອນີ້ ບໍ່ ມີແຕ່ບ່າວຄູນ ບ່າວຄູນ ບ່າວຄູນກັບອ້າຍຊົງກໍເຮັດແມ່ນບໍ່? ເອີ ອ້າຍຊົງກໍບໍ່ເຮັດ ລູກຕິ ນອນນຳກັນພຸ້ນແຫຼະເນາະ. ເຫັນແຕ່ອ້າຍຄູນຢູ່ຫັ້ນ ລະເອີ້ນໃສ່ນີ້ລະ ຍັງບໍ່ລົງໄປ. ກໍຖືວ່າຈຸນັ້ນແທ້ແລ່ນໄປກ່ອນລະພີ່ນ້ອງເອີຍ ສອງຄົນແລ່ນໄປກ່ອນ ພໍ່ຄິງໄປເອົາເຂົ້າເອົານ້ຳທາງຫຼັງ. ຄັນອ້າຍຢູ່ນະ ອາດຈະບໍ່ໃຫ້ຈັກເມັດເລີຍ ອ້າຍສັນຍາແລ້ວນ້ອງ ຕໍ່ໄປນີ້ຄັນອ້າຍຢູ່ນະ ກໍຄືເບິ່ງເຮົາຊື້ຫັ້ນແຫຼະ ຂອງເຂົາມາບໍ່ມີຈັກຢ່າງເຮົາຈະໄດ້ລ້ານນະ ເຮົາໄດ້ຊື້ໝົດ ຊື້ເຂົາກິນຊ້ຳ. ຊື້ເຮັດຫຍັງເຂົາເອົາໄປກິນຄືເກົ່າ. ຊື້ເຂົາກິນຫັ້ນແຫຼະ ຂໍຫຼຸດກໍບໍ່ຫຼຸດເດ້ ມີຄ່າ. ສະນັ້ນເຮົາກໍຈະມີຄ່າໃນສິ່ງທີ່ຂອງເຮົາພີ່ນ້ອງ ໂດຍສະເພາະເຂົ້າ ເກືອ ແປ້ງນົວ ອຸປະກອນຕ່າງໆ ມີຢູ່ນີ້ ຢາກກິນ ກິນຢູ່ນີ້. ຢູ່ ຄັນວ່າຢູ່ແລ້ວບໍ່ເຮັດວຽກ ຄັນເກີນກຳນົດກໍຊິແມ່ນລະດົມໃຫ້ເຂົ້າປ່າພຸ້ນເດ້. ຢູ່ມັນກໍບໍ່ເຮັດເດ້. ໂອ້ ພີ່ນ້ອງເຮັດແຂນເນາະນີ້. ເພິ່ນວ່ານັ້ນນີ້ ເອີ ສັ່ງ ມາຢູ່ກໍຕ້ອງໄດ້ເຮັດວຽກເດ້ບາດນີ້. ເບິ່ງຕໍ່ໄປພີ່ນ້ອງເອີຍ. ສ່ວນອ້າຍຍົງກັບຈອມໃຈໄປແລ້ວພີ່ນ້ອງ ວ່າແລ້ວນະ ບ່າວບຸນນຳຄິດຢູ່ແລ້ວນະ ວ່າລະວັງແຕ່ຈອມໃຈນີ້ເດີເນາະ. ກະຢ່າມັນພີ່ນ້ອງເອີຍ ເຂົາເລືອກເອງ ເຮົາເຮັດດີທີ່ສຸດລະເນາະ. ນີ້ແຫຼະພີ່ນ້ອງ ມາພັດທະນາຜູ້ທີ່ເພິ່ນຢູ່ນຳເຮົາ ກໍຄືທາງບ່າວຄຳນ້ອຍເນາະພີ່ນ້ອງເນາະ. ນີ້ ຕອນນີ້ທາງຮອດພີ້ແລ້ວ. ບາງຄົນໄດ້ຄອມເມັນບອກບ່າວບຸນນຳວ່າ ສອນຄົນ ຢ່າໄປສອນຢູ່ພາເຂົ້າ ວ່າຊັ້ນ. ບ່າວບຸນນຳຂໍອະນຸຍາດຕອບຄອມເມັນນີ້ເລີຍເນາະ. ຄືຄົນປ່າຈັ່ງຊີ້ແຫຼະພີ່ນ້ອງ ເຄິ່ງຄົນເຄິ່ງສັດ. ຄັນສອນນະ ຕ້ອງສອນເວລາທີ່ເຂົາຕ້ອງການ ສອນທີ່ເຂົາເວລາເຂົາຢາກກິນຫັ້ນແຫຼະເນາະ. ໄປຫາບ່າວຄຳນ້ອຍເລີຍ. ຄັນສອນຕອນທີ່ເຂົາອີ່ມນະ ບໍ່ມີຜູ້ໃດພີ່ນ້ອງ ສ່ຳກັບຫຼັບຕາມືນຕາບໍ່ເຫັນຜູ້ໃດຫັ້ນນະ. ໃຫ້ເຂົ້າໃຈບ່າວບຸນນຳ ເພາະບ່າວບຸນນຳຢູ່ ບ່າວບຸນນຳເຂົ້າໃຈວ່າອັນໃດຄວນ ອັນໃດບໍ່ຄວນເນາະ. ຄັນແມ່ນຄົນເຮົານະ ໂອ້ຍ ພີ່ນ້ອງເອີຍ ຄົນເສຍມາລະຍາດສຸດ ເວົ້າໃນພາເຂົ້າພານ້ຳເນາະ. ຄັນແມ່ນຄົນເຮົາຫັ້ນນະ ຄັນຄົນແທ້ໆຫັ້ນນະ ອັນນີ້ມັນບໍ່ແມ່ນຄົນນະພີ່ນ້ອງ ມັນເຄິ່ງຄົນເຄິ່ງສັດ. ກິນເຂົ້າອີ່ມແລ້ວ ໃຫ້ຢູ່ແໝ ຊິບອກວຽກ ຊິໂອ້ຊິລົມນີ້ ບໍ່ມີທາງ ໄປວັບພີ່ນ້ອງ ລຸ້ນບໍ່ປາກເລີຍ. ສະນັ້ນແຫຼະ ບ່າວບຸນນຳຈຶ່ງອາໄສສອນຕອນທີ່ເຂົາເຈົ້າກິນແຫຼະ. ໂອ້ ຮອດພີ້ແລ້ວເນາະ ອ້າຍຄຳນ້ອຍເນາະ. ເກັ່ງໆ ນ້ອງເອີຍ ຂອບໃຈ ຂອບໃຈນ້ອງ ຄ່ອຍເຮັດຄ່ອຍໄປເດີ. ຄ່ອຍທາງ ໂອ້ ຫົກໄລ່ເນາະ. ຕຶບ ຕຶບເນາະ. ຄ່ອຍທາງ ຄ່ອຍທາງ ຄ່ອຍເຈາະ ຄ່ອຍໄປເນາະ ອ້ອມໄປອ້ອມມາ. ເປັນລູກ ເປັນລູກເປັດລູກໄກ່ນ້ອງ. ໂອ້ຍ ເປັນຫວັດເປັນໄອ ບໍ່ເຫັນເຫັດເລີຍນະ. ບໍ່. ເລີ່ມຊິອອກເຫັດແລ້ວເດ້ພີ່ນ້ອງເອີຍ ຍາມນີ້ນະເນາະ. ເຂດນີ້ຈະມີແຕ່ເຫັດອັນ ເຫັດ ເຫັດຄົນ ຄົນ. ນ້ອງທາງໄປທາງມາ ອ້ອມໄປອ້ອມມາ ນີ້ຂຶ້ນໄປເນາະ ກະຊອດແລ້ວເນາະ. ຊອດຫັ້ນ ທາງໄມ້ບົງຫັ້ນ. ໂອ້ ໄມ້ບົງບໍ່ທາງ ບໍ່ທາງ ເອົາໄວ້ກິນເນາະ ກິນເນາະ. ເອົາໄວ້ກິນໜໍ່ມັນ. ຕັດນີ້ແລ້ວກໍຕັດຫັ້ນ. ໄມ້ໃຫຍ່ນີ້ຕັດອັນນີ້ອອກໝົດກ່ອນລະຈຶ່ງປ້ຳໄມ້ໃຫຍ່ນີ້. ຄ່ອຍປ້ຳ ປ້ຳມັນລຸ່ມແທ້. ພີ່ນ້ອງເອີຍ ນີ້ແຫຼະ ງົມເອົາໄອ້ຂີ້ເຫຼົ້ານີ້ແຫຼະເນາະ. ງົມແຫຼະ ງົມເອົາໄອ້ຂີ້ເຫຼົ້າເອົາ. ບໍ່ເຄີຍ ມັນກໍມີແຕ່ວ່າ ບໍ່ແມ່ນຄົນທີ່ຕອນເມົາເຫຼົ້າຊັ້ນແຫຼະພີ່ນ້ອງເອີຍ. ເມົາເຫຼົ້າມາແລ້ວກະດີມາກະເປັນຄົນ ເປັນຄົນ ດັດເອົາພີ່ນ້ອງເອີຍເນາະ. ອັນນັ້ນກໍເຄືອນ້ຳເດ້ ຟັນເລີຍເນາະ ເຄືອນ້ຳອັນຕະລາຍເດ້ ເຄືອນ້ຳຕົວນີ້. ເພື່ອພີ່ມັນນັ້ນເດ້ ຄຳນ້ອຍຈັດການເອງ ເຮົາບອກແລ້ວກໍແມ່ນໂອເຄແລ້ວພີ່ນ້ອງເອີຍ ຄ່ອຍເຮັດຄ່ອຍໄປຈັ່ງຊີ້ແຫຼະ. ຄຳຮູ້ຢູ່ແລ້ວ ອ້າຍຄຳນ້ອຍຂ້ອຍນີ້. ເທົ່າໃດນ້ອງ? ເອີ ຟັນຂຶ້ນໄປກ່ອນ. ຄັນຮອດເຄິ່ງ ແນວໃດກໍໄດ້ ຂໍແຕ່ມັນໝົດເນາະ. ໝົດ ມັນຫົກຕຶບ. ຫົກແທ້ລະພີ່ນ້ອງເອີຍ ຫຍ້ານີ້ເນາະ. ຫຍ້ານີ້ບັດແຫ້ງກ່ອນຍັງຄ່ອຍຈູດໄດ້. ເອີ ຈູດຫຼາຍກໍຢ້ານໄໝ້ເຮືອນນະ ຢ້ານມັນວືບເຮືອນ. ຈູດລົງຫັ້ນນະ. ຈູດລົງ. ເອີ ຈູດລົງເປັນຫຍັງ. ເອີ ບໍ່ໄໝ້. ເອີ ແຕ່ວ່າຂໍແຕ່ມັນຖາງແລ້ວກ່ອນເນາະ. ເອີ ຖາງ. ນີ້ ອັນນີ້ມັນຟືນໝົດເດ້ນີ້ນະ. ເອີ ຟືນໝົດ. ດັງໄຟກໍງ່າຍຢູ່ພີ້ເນາະ ຟືນຫຼາຍເນາະ. ງ່າຍ. ຄ່ອຍໆໄປ ອ້າຍຄຳນ້ອຍຂ້ອຍ. ຈ້ອງ. ເອີ ໃນທີ່ສຸດກໍມີເຮືອນເປັນຂອງຕົວເອງແລ້ວເນາະ. ຂອບໃຈແມ່ຈັນດາລີເດີ ໃຫ້ລ່ຳໃຫ້ລວຍແມ່ເອີຍ ໃຫ້ຢູ່ດີມີແຮງ ຊ່ວຍຄົນທຸກຄົນຍາກແມ່ ຊ່ວຍຄົນທີ່ບໍ່ມີຫ້ອມບໍ່ມີເຮືອນ. ຂໍໃຫ້ແມ່ຈົ່ງຈະເລີນຮຸ່ງເຮືອງ ຢ່າເຈັບຢ່າຈົນເດີ ກິນຢ່າສະເດບົກ ຈົກຢ່າສະເດແຫ້ງ ເງິນຊິໝົດຂໍໃຫ້ມີຄົນມາຊ່ວຍ ໃກ້ຊິລວຍຂໍໃຫ້ມີຄົນມາເຕີມ ຂໍໃຫ້ເປັນມະຫາເສດຖີມາໄວໆເດີແມ່ເນາະ. ເປັນຈັ່ງໃດຕຶບເນາະ? ເອີ ຕຶບເອົາ ອັນຕຶບນີ້ກໍໃຫ້ເປັນເງິນຂອງແມ່ຈັນດາລີ ເງິນຍາແມ່ຈັນດາລີກໍໄປທາງໃດກໍໃຫ້ຕຶບ ຄືອັນປາຍານີ້ເດີ ເງິນໄປທາງໃດກໍຈົນໄຟອອກ ຈົນກວດອອກເດີ ໃຫ້ມັນມີເງິນຫຼາຍໆ ອີແມ່ເນາະ. ເອີ ໃຫ້ແມ່ລ່ຳໃຫ້ແມ່ລວຍບາດນີ້ ໃຫ້ມີໂຊກມີໄຊ ເຮັດອັນໃດກໍໃຫ້ແມ່ນແຕ່ເງິນແຕ່ຄຳມາຮອດມາເຖິງອີແມ່. ໃຫ້ຄຳນ້ອຍເພິ່ນອະນາໄມພີ່ນ້ອງເອີຍ. ທາງມັນຂັດໝົດເດີ ຄັນບໍ່ຂັດໝົດແລ້ວຢ້ານມັນບໍ່ຕາຍເດ້ ຫຍ້ານີ້ເດີ. ຫຍ້ານີ້ບໍ່ຕາຍ. ເອີ ຄ່ອຍບຸກຄ່ອຍບືນໄປເດີ ອ້າຍຊິຂຶ້ນໄປຖ້າຢູ່ເຮືອນເດີ ຄັນຢາກກິນເຂົ້າແລ້ວລົງໄປເດີ. ໄປເບິ່ງອັນຜົນງານຂອງອ້າຍຄຳນ້ອຍຈັດການມື້ນີ້. ອັນນີ້ເປັນສວນເຂົາເຈົ້າເນາະ. ມາແຕ່ພຸ້ນພີ່ນ້ອງເອີຍ. ເອີ ບັດນີ້ກໍແປນໝົດແລ້ວນີ້ ແປນໝົດແລ້ວກໍຊິໃຫ້ຄຳນ້ອຍປູກສາລີ ປູກອີ່ຫຍັງຢູ່ເທິງພີ້ພີ່ນ້ອງເອີຍເນາະ. ທາງໄປຈຳພຸ້ນແຫຼະ ມັນແປນໝົດເລີຍ. ນີ້ ກຳລັງຮອດນີ້ລະ ແຫ້ງໜ້ອຍໜຶ່ງ ຊິພາເພິ່ນຈູດແມ່ນລະພີ່ນ້ອງເອີຍ. ໂອ້ຍ ຈູດນີ້ກໍຢ້ານຖືກອັນນີ້ເຂົາເດ້ນີ້ ຈະໄດ້ສອນເພິ່ນໃຫ້ອະນາໄມເປັນບ່ອນເປັນທີ່. ແມ່ນຫຍັງນ້ອງ? ນ້ຳ ເອີ ສອດເອົາມານີ້ ຂຶ້ນມານີ້. ໂອ້ ນ້ຳເຮັດເຈັບເນີ ຟືນກໍມີລະ. ກ້ຽງມາແລ້ວເນາະ ອັນນີ້ມື້ນີ້ກໍຊິໝົດລະ ທາງນັ້ນເພິ່ນທາງລະ ຍັງທາງນີ້. ໂອ້ ສຸດຍອດແລ້ວບາດນີ້ ທາງນີ້ອອກໝົດແລ້ວ ກໍແມ່ນທາງອ້ອມພຸ້ນບາດນີ້ ອ້ອມພຸ້ນ ລ້ຽງເປັດລ້ຽງໄກ່. ໂອ້ ຄັກໆໆ ອ້າຍຄຳນ້ອຍເຮົານີ້ ເອົາໄປມາຜູ້ທີ່ຄິດຫວັງວ່າຈະໄດ້ກິນເຫື່ອກິນແຮງ ກໍບໍ່ແມ່ນບໍ່ໄດ້ກິນຊ້ຳພີ່ນ້ອງເອີຍ. ບາດຜູ້ທີ່ຂີ້ເຫຼົ້າເມົາຢາແລ້ວມັນ ຄືວ່າພໍແຕ່ໄດ້ ກໍດີ ຄືອາດຈະດີຕໍ່ໄປ ເຮົາໄດ້ຄຸມເບິ່ງຕະຫຼອດເນາະ. ທາງອອກມາທາງນີ້ ອັນນີ້ກໍເຮັດຟືນພີ່ນ້ອງເອີຍ. ນີ້ຕໍ່ໄປໝາກອັນນີ້ ໝາກໄຂ່ຄໍແລນອີ່ຫຍັງຕ່າງເຕັມເລີຍເຂດນີ້ ໝາກໄມ້ໝົດເດ້ນີ້ນະ. ເອີຍ ແມ່ນຫຍັງລູກ? ຄິດວ່າຊິແປນໃຫ້ເດັກນ້ອຍສອງຄົນຍ້ອນອັນນີ້ ພາກັນລົງໄປເອົາຜ້າ. ໂອ້ ແປນຢູ່ພຸ້ນແຫຼະພີ່ນ້ອງເອີຍ. ຢ່າລະພີ່ນ້ອງເອີຍ ເຮົາກະຫ້າມບໍ່ໄດ້ເນາະ ສຸດທີ່ລະ. ມີແຕ່ ເຂົາໄດ້ມື້ນີ້ມື້ໜ້າເຂົາກໍ ແມ່ນ ດຽວນີ້ແຮ່ງສຳຄັນ ໝໍນູນອີກເດ້ ໝໍນູນເປັນຜູ້ມາລະດົມຊ້ຳວ່າ ປານນັ້ນເພິ່ນຊິເປັນນາຍບ້ານ ໂອ້ຍ ນາຍບ້ານຫາຫຍັງນັ້ນ ນາຍບ້ານຢູ່ປ່າພຸ້ນໃດ໋. ອີເພິ່ນວ່າ ມື້ວານນີ້ເຂົາລົມກັນວ່າ ສາວລີກໍຢາກໄປ. ຄັນບັກນູນໄປຫັ້ນນະ ຄັນເຮົາບໍ່ຢູ່ນີ້ນະ ໄປໂລດແຫຼະ. ເພາະເຂົາມັກກັນເດ້ ເຮັດແນວໃດ. ນີ້ກໍລົມອັນເຄີຍຫັ້ນແຫຼະ ເຄີຍຫຼາຍອົດທົນເດີ ອ້າຍຢູ່ນຳ ອ້າຍກໍຊິເບິ່ງ ຜູ້ໃດຖືກຜູ້ໃດຜິດວ່າ ບໍ່ຖ້າຢ້ານວ່າ ຄັນວ່າບໍ່ມັກແທ້ໆນະ ຄັນເຂົາໜີນະ ຄັນເຂົາໜີຈາກນ້ອງນີ້ນະ ໃຫ້ນ້ອງເອົາເມຍຜູ້ໃໝ່ມາຢູ່ນຳເລີຍນະວ່າ ໃນຕໍ່ໜ້າພີ່ນ້ອງເອີຍເນາະ. ຕອນນີ້ກໍງົມໄປກ່ອນເນາະ ເພາະວ່າເຮົາຊິເຮັດແຮງຫຍັງກໍບໍ່ໄດ້ເທື່ອ ເພາະວ່າທຸກຢ່າງຍັງ ເຮືອນກໍຍັງບໍ່ທັນໄດ້ມອບຮັບເປັນທາງການເທື່ອ ສຳເລັດມອບເປັນທາງການ ຂຶ້ນສຳມະໂນຄົວ ທຸກຢ່າງບັນຊີມີລາຍລັກອັກສອນກ່ອນພີ່ນ້ອງເອີຍເນາະ ຄ່ອຍວ່າກັນພີ່ນ້ອງ. ບຸນຫຼອດກໍໃຫ້ໄປປ່ານີ້ ຕິກບ້ານ. ໂອ້ ບຸນຫຼອດກໍໃຫ້ໄປປ່າ ເຊື່ອຄົນປ່າ ກໍຢາກໄປ. ເຮັດແນວໃດມັນກໍຄືເກົ່າແຫຼະພີ່ນ້ອງເອີຍເນາະ. ຢ່າມັນ ເຮົາເອົາແຕ່ຜູ້ທີ່ ແຜນຕໍ່ໄປຂອງບ່າວບຸນນຳຄືຊິເອົາຄົນພາຍນອກຫັ້ນແຫຼະມາພັດທະນາ. ອ້າຍບຸນຊົງນີ້ກໍຊອກເມຍມາເອົາ ມາຢູ່ນີ້ ອອກມາກໍໄປເຝົ້າທ້ອງເຫຼືອງ ມາພັດທະນາຕໍ່ໄປນີ້ ຊັ້ນເດ້ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.